ຂໍໃຫ້ທ່ານນາຍົກຄິດອັນນ່າ ໃຫ້ຊ່ອຍຂ້ານ້ອຍ ມາເວົ້າມາຕັດສິນເລື່ອງນີ້ ມາຊ່ອຍສືບສວນເລື່ອງນີ້. ແຕ່ຂ້ານ້ອຍລະບໍ່ກ່ຽວນາງນິດ ສາວັນນີ້ ເລື່ອງຂ້ານ້ອຍຟ້ອງໄປນີ້ ຟ້ອງບາທົງ ວົງວິໄສ ທະຫານແຂວງບໍລິຄຳໄຊນີ້ ມັນມາສໍ້ໂກງເອົາດິນຂ້ານ້ອຍນີ້. ແລະ ບັດນີ້ຫຼັງຈາກນັ້ນ ຟ້ອງໄປເມືອງບໍລິຄັນ ເມືອງບໍລິຄັນກໍມາສືບສວນ ແລະ ມາຕັດສິນໃຫ້ສົ່ງໃຫ້ຂ້ານ້ອຍ. ເພິ່ນກໍເຊັນ ກໍດີໃຈເຊັນໝົດວ່າສົ່ງ ກຳນົດ 4 ເດືອນໃຫ້ທ້າວເຕີຍນີ້ໃຊ້ໜີ້ສິນເພິ່ນ ແລະ ໄດ້ແຕ່ເດືອນປາຍ ທ້າວເຕີຍນີ້ກໍຊອກໄດ້ເງິນ ກູ້ຢືມອ້າຍຢືມນ້ອງມາໄດ້ເງິນໄປໃຊ້ ໄດ້ແຕ່ເດືອນປາຍ. ທ້າວບຸນທົງ ວົງວິໄສນີ້ວ່າກາຍກຳນົດແລ້ວ ບໍ່ເອົາແລ້ວ ປິ່ນວ່າບໍ່ເອົາແລ້ວ. ບາດນີ້ພວກກຳມະການທີ່ເຊັນຮັບຮູ້ນະ ກັບທາງຫ້ອງການເມືອງ ທາງເຈົ້າເມືອງບຸນທະວີ ເປັນຜູ້ລົງມາຕັດສິນ. ເພິ່ນກໍວ່າ ໂອ້ ມັນຍັງບໍ່ທັນຮອດ ມີແຕ່ເດືອນປາຍນີ້ ລາວກໍໃຊ້ແທນແລ້ວເດ້ ແທນກໍບໍ່ເອົາແລ້ວ ວ່າຊັ້ນ. ຕັ້ງວ່າເຂົາຢາກສໍ້ໂກງເອົາດິນພໍ່ນີ້ ແລ້ວເຂົາອັນນ່າ ມາທຳລາຍ ຕັດທ້າວບຸນທົງນີ້ມາຂາຍໃຫ້ນາງນິດສາ. ບາດນີ້ເຂົາມາບຸກລຸກທຳລາຍໄມ້ວິກນີ້ ໄມ້ວິກນີ້ມີ 5200 ຂ້ານ້ອຍໄດ້ປູກນະ ກໍຫວັງວ່າຈະຂາຍ ມາເອົາຂອງບໍລິສັດອຸຈິນີ້ ກໍຫວັງວ່າຈະຂາຍດິນນີ້ ຂາຍໄມ້ນີ້ໃຊ້ແທນໜີ້ສິນນຳບໍລິສັດອຸຈິ. ເຫຼືອນັ້ນກໍຈະຂາຍປູກເຮືອນປູກຊານ. ດຽວນີ້ເຮືອນຈະຢູ່ກໍບໍ່ມີ ດິນຈະເຮັດຢູ່ເຮັດກິນກໍບໍ່ມີ. ເມື່ອວ່າບຸນທົງ ວົງວິໄສນີ້ມາຍຶດເອົາແນວນີ້ ຂ້ານ້ອຍບໍ່ຕິດໜີ້ຕິດສິນນຳທ້າວບຸນທົງຈັກກີບຈັກສະຕາງ. ຕິດໜີ້ທ້າວເຕີຍຕິດ ກໍບໍ່ແມ່ນທ້າວເຕີຍໄປກູ້ຢືມເງິນນຳທ້າວບຸນທົງ. ທ້າວບຸນທົງເອົາເງິນມາປ່ອຍໃຫ້ປະຊາຊົນບ້ານນ້ຳປານີ້ກູ້ຢືມ ແລ້ວມາຫາທ້າວເຕີຍນີ້ ໃຫ້ທ້າວເຕີຍໄປເກັບໜີ້ ແລະ ຊິສັກ 3% ໃຫ້ທ້າວເຕີຍນີ້. ເຮັດໄປມາແລ້ວ ຫຼັງຈາກທ້າວເຕີຍນີ້ກໍເກັບໄປສົ່ງ ເກັບໄປສົ່ງ ຕໍ່ມາແລ້ວບໍ່ຢູ່ແລ້ວ. ບາດນີ້ຜົວເມຍກໍບໍ່ຢູ່ ຜົວກໍບໍ່ຢູ່ ຈັກໄປໃສ ໄດ້ປີກວ່າຈັ່ງມາທວງທ້າວເລື່ອງເງິນນີ້. ທ້າວເຕີຍລູກຊາຍຂ້ານ້ອຍກໍວ່າ ເຮົາຈ່າຍແລ້ວ ເຮົາຊິໃຊ້ແທນອ້າຍດອກ ວ່າຊັ້ນ. ມັນກໍບໍ່ເອົາ ມັນກໍໄປຫາອະດີດນາຍບ້ານຊູ ໄຊຍະວົງ ມາລົງບັນທຶກ ລົງບັນທຶກ ໄປມາໄປມາແລ້ວມາສົມຮູ້ຮ່ວມຄິດກັບນາຍບ້ານຊູ ໄຊຍະວົງນີ້. ອະດີດນາຍບ້ານຊູນີ້ກໍເຮັດໃບມອບສິດ ເຮັດໃບອັນນະສະເໜີທາງເມືອງມາວັດແທກ ເຂົາກໍມາລັກວັດແທກດິນຂ້ານ້ອຍນີ້ ເອົາໄປ ໄປແລ້ວວັດແທກໄດ້ແລ້ວກໍໄປຂາຍໃຫ້ອັນນາງນິດສາ. ແຕ່ຂ້ານ້ອຍບໍ່ໄດ້ກ່ຽວນາງນິດສາ ຂ້ານ້ອຍຟ້ອງກໍຟ້ອງແຕ່ອັນນາ ທ້າວບຸນທົງ ວົງວິໄສນີ້ ທະຫານແຂວງນີ້. ສະນັ້ນ ແຕ່ມັນ ແຕ່ຂ້ານ້ອຍນີ້ກໍມີລູກຫຼານເຮັດທະຫານ ກໍບໍ່ໄດ້ໄປສໍ້ໄປໂກງເອົາຂອງໃຜ. ໜ້າທີ່ຂອງທະຫານຕ້ອງປ້ອງກັນປະເທດຊາດບ້ານເມືອງ ປ້ອງກັນປະຊາຊົນ ໃຫ້ໄດ້ຢູ່ດີກິນດີ ໃຫ້ໄດ້ສ້າງໄດ້ສາ. ອັນນີ້ແມ່ນຂໍໃຫ້ທ່ານນາຍົກຊ່ອຍ ຂໍຮ້ອງທຸກນຳທ່ານນາຍົກ ແລະ ທ່ານນາງປານີ ໃຫ້ຊ່ອຍຂ້ານ້ອຍແທ້ໆ. ແລ້ວເຂົາຕັດສິນອັນຫວ່າງໜຶ່ງນີ້ ຕັດສິນນີ້ເຂົາກໍບໍ່ໄດ້ບອກ ບໍ່ໄດ້ເອີ້ນຂ້ານ້ອຍໄປ ຢູ່ໆ ແລ້ວເຂົາຕັດສິນມາແລ້ວໃຫ້ທາງອະນາສານອະນາຍຸຕິທຳຂອງແຂວງເອີ້ນຂ້ານ້ອຍໄປອ່ານ ແລ້ວວ່າຕັດສິນໃຫ້ເປັນຂອງນາງນິດສາວັນແລ້ວ ດ້ວຍຄວາມຖືກຕ້ອງ. ອັນນີ້ມັນຖືກຕ້ອງບ່ອນໃດ? ດິນລະແມ່ນດິນຂ້ານ້ອຍນີ້ ບໍ່ແມ່ນດິນທ້າວບຸນທົງ. ທ້າວບຸນທົງຍຶດດິນຂ້ານ້ອຍແລ້ວໄປຂາຍໃຫ້ນາງນິດສາວັນ. ມັນຖືກຕ້ອງບ່ອນໃດ? ອັນເຂົາຕັດສິນນີ້ວ່າຖືກຕ້ອງແລ້ວ ນາງນິດສານີ້ຖືຄວາມຖືກຕ້ອງ ມັນຖືກຕ້ອງບ່ອນໃດ? ຂ້ານ້ອຍບໍ່ໄດ້ຕິດໜີ້ຕິດສິນຜູ້ໃດ. ບ່ອນບຸນທົງນີ້ຈັ່ງວ່າມາຍຶດເອົາໄປຂາຍເລີຍ. ບັດນີ້ແລ້ວຂ້ານ້ອຍລະບໍ່ມີບ່ອນຊິເຮັດຢູ່ເຮັດກິນແລ້ວ ຊິລ້ຽງລູກລ້ຽງເຕົ້າແລ້ວ. ອາໄສໄມ້ວິກນີ້ເຂົາກໍທຳລາຍໝົດແລ້ວ ມາບຸກລຸກທຳລາຍ ມາເອົາລົດມາດຸດຖິ້ມໝົດແລ້ວ. ຍັງເລັກໆນ້ອຍໆຫັ້ນເດ້ ຊິເຮັດຫຍັງໄດ້ແລ້ວ. ຊຸມື້ນີ້ເຂົາກໍຍັງເລີ່ມຕັດຖິ້ມຕັດໃສ່ໝົດ. ວານນີ້ເຂົາທາງແຂວງກໍມາວ່າຊິມາແທກ ມາເຮັດໃບແຈ້ງທີ່ດິນຖາວອນໃຫ້ນາງນິດສາ. ແລະ ມື້ນີ້ຂ້ານ້ອຍຈັ່ງວ່າຮຽກຮ້ອງຂໍຮ້ອງທຸກນຳທ່ານນາຍົກ ທ່ານນາງປານີ ຊ່ອຍຂ້ານ້ອຍມາສືບສວນ ແລ້ວກໍເປັນແນວໃດລະ ສົ່ງຂ່າວໃຫ້ຂ້ານ້ອຍແດ່. ບິ່ງເອົາເດີພີ່ນ້ອງເອີຍ ເບິ່ງຄົນຈີນນີ້. ໂອ້ ໂອ້ ເອະ ເບິ່ງອັນນ່າ ພີ່ນ້ອງບ້ານເມືອງເອີຍນີ້ ຈີນ ປະຊາຊົນນີ້ ປະຊາຊົນນີ້ ໃຫ້ຊ່ອຍແດ່ ເຈົ້າເມືອງເຈົ້າແຂວງ ທັງສະພາ ໃຫ້ເພິ່ນຊ່ອຍແດ່ ໃຫ້ເບິ່ງແດ່ ປະຊາຊົນໃນບ້ານໜອງບົວນ້ອຍເດີ ແຂວງສາລະວັນ ເມືອງສາລະວັນ ໃຫ້ເພິ່ນເບິ່ງແດ່ນີ້. ຂ້ອຍບໍ່ເຮັດດອກຂອງເຈົ້ານີ້ ໃຫ້ເຈົ້າເອົາອອກ ເຂົ້າໃຈບໍ່ບາດນີ້? ຂ້ອຍເວົ້າແຕ່ລະເທື່ອພັນເທື່ອແລ້ວ ຂ້ອຍໃຫ້ເອົາອອກ ຂ້ອຍໃຫ້ເຮັດດິນຕົວນີ້ ເຈົ້າມາ ເຈົ້າຢ່າເຮັດດິນຂ້ອຍເດີ ເຈົ້າຢ່າເຮັດດິນຂ້ອຍເດີ ຂ້ອຍບອກ ເຈົ້າມາເຮັດ ເຮັດອີຫຍັງ? ເອົ້າ ຈະມາຊີ້ໜ້າຂ້ອຍເດ້ ບໍ່ມີວຽກມີງານມາຊີ້ໜ້າຂ້ອຍນີ້. ຫ້າມໂລດນະ ໄປຫ້າມໂລດ ໄປຢາກຫ້າມ ດິນເຂົາ ເຂົາບໍ່ຫ້າມ ເຂົາໃຫ້ຫ້າມນີ້ ແມ່ນເຂົາຊິຢາກເອົາໄວ້ ເຂົາຊິເຮັດຫຍັງ ເຂົາບໍ່ໃຫ້ເຮັດ. ເບິ່ງເດີ ເບິ່ງເດີນີ້ ເບິ່ງເອົານີ້ ເບິ່ງເອົານີ້ ເຫັນບໍ່? ຄົນຈີນນະ ບໍ່ແມ່ນຕາ ມາເບິ່ງເອົາເດີ ຖ່າຍເລີຍ ເດີ ໄອ້ມືຕິດນີ້ ນິດມືແລງ ມາເບິ່ງເອົາ ມາເບິ່ງເອົານີ້ ເບິ່ງນີ້ ຖືໄມ້ຖືຕອກຊິມາຂ້າປະຊາຊົນນີ້. ແນວນີ້ບໍ່ ເຂົ້າໃຈນີ້ ທ່ານເອີຍ ເພິ່ນມັກແນວນີ້ບໍ່? ມັກໃຫ້ຈີນຂົ່ມຂູ່ປະຊາຊົນ ຂ້າກັນ ມາເບິ່ງເອົານີ້ ມັນຈັບໄມ້ຈັບຕອກ ຊິຂ້າປະຊາຊົນໃນບ້ານໜອງບົວເດີນີ້ເດີ. ໃຫ້ເພິ່ນລົງມາເບິ່ງແດ່ ອີ່ຕົ້ນ ຮອດເມືອງຮອດແຈ້ງແລ້ວ ເພິ່ນກໍບໍ່ມາແກ້ໄຂໃຫ້ແດ່ ດິນດອນໄດ້ຢູ່ນີ້ ໃຫ້ເພິ່ນລົງມາແກ້ໄຂໃຫ້ໄວໆແດ່ນີ້. ທາງການເພິ່ນບໍ່ໄດ້ ບໍ່ມີການຊົດເຊີຍຫຍັງສັກຢ່າງນີ້ ປະຊາຊົນນີ້. ຄົນຈີນ ທາງພຸ້ນກໍໃຫ້ລະ ສວນກ້ວຍນີ້ ເພິ່ນເອົາໝົດແຫຼະ ເອົາໃໝ່ອີກນີ້ ເອົາເພີ່ມອີກນີ້. ບໍ່ໄດ້ໄດ້ຫຍັງ ບໍ່ຄ່ອຍຫ້າມອອກ ເພາະວ່າມັນຖືກດິນປະຊາຊົນຫຼາຍ ຂອງດິນພວກຂ້ອຍ ມາເບິ່ງເອົາເດີ. ເອົາໝົດຮອດໜອງ ຍັງບໍ່ໄດ້ໜອງ ຜູ້ໃດໜ່ວຍງານ ທາງໃຕ້ເດີນີ້ ນ້ຳທາງໃຕ້ເດີນີ້ ມາເບິ່ງເອົາເດີ ທຸກທ່ານ ນ້ຳກະອັ່ງເລີຍນີ້ ນ້ຳຈີນໄຫຼລົງນີ້ ເຮັດນາກະບໍ່ໄດ້ນີ້ ໃຫ້ເພິ່ນເບິ່ງເອົາ. ແຕ່ຄາວຫວ່າງຫັ້ນເພິ່ນວ່າຊິຈົກຮ່ອງໃຫ້ ກະຍັງບໍ່ເຫັນມາຈັກເທື່ອ ເພິ່ນວ່າຊິອະນາບາຍອອກໃຫ້ ຍັງບໍ່ມີເລີຍນີ້. ເຫັນບໍ່? ໃຫ້ຜູ້ຄົມເຫັນຢູ່ນີ້ບໍ່? ນີ້ບໍ່? ໃຫ້ ທັງສະພາເອີຍ ເພິ່ນເບິ່ງແດ່ນີ້ ລູກຫຼານນີ້ ໃຫ້ເບິ່ງແດ່ ດິນນາເດີນີ້ ດິນນານີ້ ດິນນານີ້ ເພິ່ນຄູນຂຶ້ນ ຄູນຂຶ້ນນີ້ ຂຶ້ນ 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 ມັນບໍ່ມີ ບໍ່ມີບ່ອນກິນບ່ອນຢາກ ລູກຫຼານກໍໄດ້ໃຫ້ເພິ່ນ ໃຫ້ເບິ່ງ ໃຫ້ໄປເບິ່ງ ໃຫ້ລົງມາອັນນັ້ນ ເຄຍໃຫ້ອັນນັ້ນ ພວກຂະນ້ອຍແດ່ນີ້ ໜ່ວຍງານຜູ້ກ່ຽວຂ້ອງນີ້ ລົງມາໂລດ. ແຈ້ງໄປກໍແຈ້ງແລ້ວ ເປັນເດືອນແລ້ວນີ້ ຍັງບໍ່ເຫັນໃຜລົງມາແກ້ໄຂໃຫ້ນີ້ ໃຫ້ເພິ່ນເບິ່ງແດ່ນີ້. ເມືອງສາລະວັນ ແຂວງສາລະວັນ ບ້ານໜອງບົວນ້ອຍ. ເບິ່ງລາກຄອນລາກແຊຕີປະຊາຊົນນີ້ ເພິ່ນເຫັນບໍ່ໃນຄລິບຫັ້ນບໍ່? ໃຫ້ເພິ່ນເບິ່ງໃຫ້ແດ່ເດີ. ຜູ້ໃດເຫັນຫັ້ນແຊຕໍ່ກັນເລີຍໂລດ. ໃຫ້ເພິ່ນລົງມາແກ້ໄຂໃຫ້ໄວໆໂລດ. ເບິ່ງນີ້ ປະຊາຊົນເດືອດຮ້ອນນະເດ້ ບໍ່ມີບ່ອນກິນບ່ອນຢາກ. ຢ່າງອັນນີ້ຫັ້ນ ມີເງິນຊົດເຊີຍກໍຍັງວ່າເຄີຍໄດ້ ເງິນຊົດເຊີຍກໍບໍ່ໃຫ້ພໍຮ້ອຍນີ້ ຢາກໄດ້ດິນດີດອກນີ້ ແນວນີ້ກໍສ້າງເປັນບໍ່? ເອົາ ສະບາຍດີ ຍາມເຊົ້າເນາະ ພໍ່ແມ່ພີ່ນ້ອງຊາວລາວເຮົາ ພະນັກງານ ທະຫານ ຕຳຫຼວດ ຢູ່ໃນປະເທດລາວ ປະເທດສາສະໜາພຸດ. ໂອ້ ຜູ້ຂ້ານີ້ໄດ້ຕິດລາຍການຂ່າວ ຕິດຕາມລາຍການຂ່າວນີ້ນະ ຂອງອັນນ່າ ລາຍການຂ່າວຊ່ອງໄທ ໄອ້ໝໍນັກຂ່າວໄທນີ້ ມັນເຫັນບໍ່ ມັນລົງເຟສ ມັນວິຈານບ້ານເຮົາ ວ່າໂຮງໝໍລາວເຮົານີ້ ບໍ່ມີເທັກໂນໂລຢີທັນສະໝອກທັນສະໄໝ ມັນບໍ່ເຊື່ອວ່າ 0% ແນວນັ້ນແນວນີ້ ໂຄວິດ ໂລກສິບກອກສິບເກົ້າ ມັນຊິລູກຊາວຫຍັງກະຢ່າມັນເດີ ບັກນັກຂ່າວໄທເອີຍ ມຶງຫັ້ນປາກມີມາລະຍາດແດ່ ບ້ານກູນີ້ນະ ຄວາມຈະເລີນມຶງສ່ຳໃດ ມຶງມາຕີຕາເບິ່ງແມ້ໂຮງໝໍບ້ານກູນີ້ ພຸ້ນ ເຄື່ອງເອັກຊະເລ ຜູ້ ປະເທດກູນີ້ສັ່ງມາແຕ່ອາເມລິກາພຸ້ນ ຍີ່ປຸ່ນພຸ້ນ ໂຊວຽດພຸ້ນ ມີແຕ່ຂອງດີໆ ບັດບ້ານເຈົ້ານະ ມີເທັກໂນໂລຢີທັນສະໄໝ ຕາຍເອົາຄູ່ມື້ ຄູ່ມື້ ເມືອງລາວມັນບໍ່ມີໃຜຕາຍໃນເມືອງສາສະໜາພຸດນີ້ ເຈົ້າຮູ້ບໍ່ ທ່ານນັກຂ່າວໄທ? ໄທບ້ານຂ້ອຍນີ້ ໄທບ້ານຂ້ອຍນີ້ ໄທບ້ານນັ້ນມີສິນມີທຳ ເຈົ້າບໍ່? ພະຍາດມັນບໍ່ມາດອກ ມັນຊິກິນຫົວແຕກມຶງຫັ້ນ ມຶງຊິມາວິຈານໂຮງໝໍບ້ານກູແນວໃດ? ມຶງຫຸບປາກໄວ້ແດ່ ປາກມຶງຫັ້ນ ທ່ານບ້ານພີ່ເມືອງນ້ອງ ມຶງຍັງເປັນຄົນບໍ່ດີ ມຶງຄົນຄົນດຽວຊິມາສ້າງພາບພົດໃຫ້ເສຍລະຫວ່າງສອງປະເທດນີ້ ຂະໜາດລັດຖະບານປະຍຸດ ຈັນໂອຊາ ລາວກໍຍັງບໍ່ເວົ້າ ມຶງແຄ່ກະຈອກຫັ້ນນະ ມຶງຈະໄດ້ຈະມາດູຖູກໂຮງໝໍບ້ານກູ. ມຶງມາເບິ່ງດູ ມຶງມາຂົວນ້ຳຂອງ ກູຊິໄປຮັບເອົາ ມາບໍ່? ມີປັນຍາບໍ່? ບ້ານກູນີ້ນະ ນ້ຳໄຫຼໄຟສະຫວ່າງ ຫົນທາງສະດວກ ຟາດຕັ້ງແຕ່ດີຜີຈົນຮອດພຸ້ນ ສິບສອງປັນນາລືພຸ້ນ ບໍ່ເຕັນພຸ້ນ ນາເຕີຍພຸ້ນ ມຶງເຫັນບໍ່ປະເທດກູ? ຢູ່ແຕ່ພູແຕ່ຜາປ່າດົງກໍມີທາງຍ່າງໄປຄົບຖ້ວນ ທຸກຫຼືຍາກລຳບາກບໍ່ມີແນວໃດ ກູກໍບໍ່ໄດ້ໄປຂໍພວກມຶງກິນດອກ ປະເທດລາວນີ້ ບໍ່ອຶດ ໃຜກໍໃຫ້ ຍ້ອນຫຍັງ? ຍ້ອນສິນຍ້ອນທຳ ສ້າງນ້ຳທຳບຸນໄປ ປະເທດນັ້ນປະເທດນີ້ ເຂົາກໍມາຊົດຊ່ວຍບ້ານກູ. ມຶງຕ້ອງເຂົ້າໃຈ ບັກຄວາຍມຶງເອີຍ ບັກນັກຂ່າວຜີບ້າ ເທື່ອໜ້າມຶງຢ່າຮຽນເວົ້າດູຖູກບ້ານກູເດີ. ຄັນມຶງບໍ່ເຊື່ອນີ້ ບໍ່ແນ່ ມຶງມາໂລດ ມະໂຫສົດນີ້ ມຶງຢາກເຫັນບໍ່ເຄື່ອງທັນສະໄໝ ມາໂລດ ໂຮງໝໍ 103 ໂຮງໝໍເສດຖີ ໂຮງໝໍເສດຖາ 150 ຕຽງ ມຶງມາໂລດ ຍົກຝູງມາເບິ່ງໂລດ ເຄື່ອງເທັກໂນໂລຢີ ມຶງມາເບິ່ງ ເອົາຂໍ້ມູນແມ້ ມຶງຍັງຊິວ່າບ້ານກູນີ້ລ້າສະໄໝແນວນັ້ນແນວນີ້ ບັກຜີບ້າ ບັກນັກຂ່າວຜີບ້າ ມຶງຫັ້ນນະ ຫາຂາຍຂ່າວກິນລ້ຽງຊີບ ກູບໍ່ໄດ້ສະອອນໜັງໜ້າມຶງດອກ ບັກໄທຜີບ້າ ມຶງຫັ້ນນະຊິເສຍພາບພົດລະຫວ່າງລັດຖະບານຕໍ່ລັດຖະບານ ມຶງຂາຍໜ້າປະເທດຊາດບ້ານເມືອງ ມຶງຍັງວ່າມຶງເປັນນັກຂ່າວດີບໍ? ຮະ? ເທື່ອໜ້າມຶງຕ້ອງປ່ຽນ ມຶງເປັນລູກຜູ້ຊາຍ ມຶງຕ້ອງຮູ້ ກູເຊີນມຶງເຂົ້າໄປວັດແດ່ ໄປຍໍມືໃສ່ກ້າວເທົ້າໃສ່ຫົວນະ ກາບພະກາບເຈົ້າແດ່ ກູເບິ່ງມຶງອະ ຄືວັດພໍ່ເຖົ້າພໍ່ເຈົ້າບໍ່ນົບແລ້ວ ມຶງຈະເວົ້າສຸມສີ່ສຸມຫ້າໃຫ້ບ້ານນັ້ນເມືອງນີ້ ປະເທດລາວນັ້ນເປັນປະເທດກູນີ້ ປະເທດສະຫງົບ ປະເທດສະຫງົບຈິດ ປະເທດທຳມະ ປະເທດພະພຸດພະທຳ ມຶງຕ້ອງເຂົ້າໃຈ ມັນບໍ່ແມ່ນຊິວ່າຄືມຶງຜີບ້າຫັ້ນ ລັດຖະບານເຂົາກໍຍັງບໍ່ເວົ້າ ມຶງຊິມາດູຖູກບ້ານກູອີກ ເທື່ອໜ້າຕໍ່ໄປນະ ມຶງຫຸບປາກເດີ ຈົນວ່າມຶງມີປາກຫຍ້ຳເຂົ້າ ກູນະ ກູເຫັນແລ້ວຮູບມຶງນີ້ ບໍ່ຊັ້ນກູບິດໃສ່ມຶງຂາດຕາຍໃດ ມຶງຢ່າອໍແອໃດກັບກູ ມຶງຮູ້ບໍ່? ອັນນີ້ລະອາຈານບຸນທອງ ດວງຈຳປາ ມຶງຈຳໄວ້ ມຶງເຫັນບໍ່ຮູບກູນີ້? ຮະ? ກູບໍ່ໄດ້ແຄດອກ ອັນສ່ຳນັ້ນ ຢູ່ຄົນລະປະເທດຫາ ບໍ່ເຊື່ອມຶງຢາກລອງບໍ່? ມຶງເຟສມາລອງກັບກູແມ ກູໄດ້ຮູບມຶງພໍແຮງນີ້ ມຶງຢາກທົດລອງບໍ່? ກູຊິບິດໃສ່ມຶງມື້ແລງນີ້ ເທື່ອໜ້າມຶງຢ່າເຮັດເວົ້າຈັກເທື່ອເດີ ໃຫ້ປະເທດກູ ປະເທດກູທຸກກັບຍາກ ບໍ່ທັນສະໄໝກໍບໍ່ໄດ້ໄປຂໍຄອບຄົວມຶງກິນ ລະຫວ່າງປະເທດຕໍ່ປະເທດ ລັດຖະບານຕໍ່ລັດຖະບານ ເຂົາເຈົ້າຮັກຄົນແຮງແພງຄົນໃຊ້ ຮັກຫອມດອມດົມກັນ ແຕ່ແຄ່ມີມຶງນັກຂ່າວຄົນດຽວນີ້ມາດູຖູກບ້ານກູ ມຶງຕ້ອງເຂົ້າໃຈບັກນັກຂ່າວ ບໍ່ແມ່ນຊິມາຫາຂາຍຂ່າວກິນຄືມຶງຫາ ໂອ້ຍ ບ້ານກູບໍ່ເຮັດດອກຄືມຶງຫາ ປະຊາຊົນລາວທຸກກັບຍາກກໍຍັງບໍ່ໄດ້ອຶດເຂົ້າກິນດອກ ປາຢູ່ນ້ຳຂອງກໍບໍ່ຫຼາຍ ເງິນກໍມີໃຊ້ ລົດບໍ່ເຮັດບໍ່ເປັນກໍມີຂີ່ບ້ານກູ ຍົນເຮັດບໍ່ເປັນກໍບໍ່ອຶດບິນຂຶ້ນບິນລົງຢູ່ດຽວນີ້ ຕັ້ງເປັນ 200-300 ຄັນພຸ້ນຍົນ ບໍ່ໄດ້ໄປນ້ອມໜ້າຂໍໃຜອີກ. ເອົາ ກູຝາກເຖິງມຶງເທົ່ານີ້ແຫຼະ ໃຫ້ມຶງປ່ຽນແປງເດີບັກນັກຂ່າວໄທ ລະວັງກູບິດໃສ່ມຶງຂາດໄດ໋ມື້ແລງນີ້. ເອົາ ຂອບໃຈ.